ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ແລະ ທົ່ວປວງຊົນລາວທັງຊາດ ກຳລັງສ້າງຜົນງານຂະບວນການຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ທີ່ຈະໝູນວຽນມາອີກວາລະໜຶ່ງ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ລາຍການແມ່ຍິງລາວ ຂໍຊົມເຊີຍຕໍ່ຜົນງານ ແລະ ໄຊຊະນະອັນໃຫຍ່ຫຼວງ ທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດຍາດມາໄດ້ຕະຫຼອດໄລຍະ 50 ປີຜ່ານມາ. ເຊິ່ງຕະຫຼອດໄລຍະ 50 ປີ, ປະຊາຊົນລາວບັນດາເຜົ່າມີຄວາມສະຫງົບ, ມີຄວາມສົມບູນພູນສຸກ ຢູ່ທາງທຳມາຫາກິນ, ພ້ອມກັນປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ໃນຕອນເຊົ້າວັນທີ 21 ພະຈິກ 2025 ກ່ອນສະຫະພັນແມ່ຍິງລາວໄດ້ເຂົ້າຮ່ວມພິທີຝຶກຊ້ອມປະສານເດີນສວນສະໜາມໃຫຍ່ຄັ້ງທີ 2 ເພື່ອກະກຽມໃສ່ພິທີສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ສະໜາມຫຼວງນະຄອນຫຼວງວຽງຈັນ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນບ່າຍວັນທີ 21 ພະຈິກ 2025 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີປິດ ມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພ້ອມດ້ວຍບັນດາການນຳ, ອະດີດການນຳພັກລັດ, ຄະນະລັດຖະບານ ແລະ ສະມາຊິກສະພາແຫ່ງຊາດເຂົ້າຮ່ວມ. ກອງປະຊຸມໄດ້ດຳເນີນແຕ່ວັນທີ 10 ຫາວັນທີ 21 ພະຈິກ 2025. ກອງປະຊຸມຄັ້ງນີ້ໄດ້ພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດທັງໝົດຈຳນວນ 14 ເນື້ອໃນ, ເຊິ່ງໄດ້ຮັບຮອງອອກເປັນມະຕິກອງປະຊຸມສະພາແຫ່ງຊາດແປດສະບັບດັ່ງນີ້. ໜຶ່ງ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025, ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນປີ 2024. ສອງ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ. ສາມ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ. ສີ່, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ຫ້າ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ. ຫົກ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2025 ຫາ 2026 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນສູງສຸດ. ເຈັດ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ອົງການໄອຍະການປະຊາຊົນສູງສຸດ. ແປດ, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດ ແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການເຜີຍແຜ່ມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດຄົບຮອບ 50 ປີ. ພ້ອມນີ້ໄດ້ຮັບຟັງບົດລາຍງານການກະກຽມວຽກງານເລືອກຕັ້ງ, ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ໄດ້ຮັບຮູ້ເຂົ້າໃຈ, ເປັນເຈົ້າການກະກຽມວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອກ້າວໄປເຖິງການດຳເນີນການເລືອກຕັ້ງໃນຕົ້ນປີ 2026 ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ກອງປະຊຸມເຜີຍແຜ່ເອກະສານຕ່າງໆ ກ່ຽວກັບວຽກງານຕິດຕາມ, ກວດກາພັກ, ກວດກາລັດ ປະຈຳປີ 2025 ແລະ ສະຫະພັນແມ່ຍິງແຂວງສະຫວັນນະເຂດ ຈັດປາຖະກະຖາລະນຶກວັນສາກົນເພື່ອລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ປະຈຳປີ 2025. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ໃນຕອນບ່າຍວັນທີ 20 ພະຈິກ 2025 ສູນກາງສະຫະພັນແມ່ຍິງລາວ ໄດ້ຈັດກອງປະຊຸມເຜີຍແຜ່ເອກະສານຕ່າງໆ ກ່ຽວກັບວຽກງານຕິດຕາມ, ກວດກາພັກ, ກວດກາລັດ ປະຈຳປີ 2025 ໃຫ້ກຽດເປັນປະທານກອງປະຊຸມໂດຍ ສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີສະຫາຍຮອງເລຂາພັກ, ມີຄະນະພັກ, ຄະນະປະຈຳພັກ, ຫົວໜ້າກົມ, ຮອງກົມ, ຕະຫຼອດຮອດພະນັກງານຂັ້ນພະແນກເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້ ເພື່ອເຜີຍແຜ່ເອກະສານຕ່າງໆ ກ່ຽວກັບການຕິດຕາມ, ກວດກາພັກ, ກວດກາລັດ ປະຈຳປີ 2025. ໃນວາລະກອງປະຊຸມ, ສະຫາຍນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ປະທານກວດກາພັກສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານຄຳແນະນຳຄະນະຈັດຕັ້ງສູນກາງພັກ ສະບັບເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ. ພ້ອມດຽວກັນນັ້ນ, ກໍໄດ້ຮັບຟັງເຜີຍແຜ່ວຽກງານກວດກາລັດ ແລະ ວຽກງານແຈ້ງຊັບສິນ, ມະຕິຕົກລົງຂອງຄະນະພັກສູນກາງສະຫະພັນແມ່ຍິງລາວ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ລົງຊຸກຍູ້ຕິດຕາມກວດກາປົກກະຕິວຽກພັກວຽກລັດປະຈຳປີ 2025, ແຈ້ງການ ແລະ ເຜີຍແຜ່ດຳເນີນການລົງຊຸກຍູ້ຕິດຕາມກວດກາປົກກະຕິວຽກພັກວຽກລັດປະຈຳປີ 2025 ແລະ ເອກະສານທີ່ກ່ຽວຂ້ອງ. ໂອກາດນີ້, ສະຫາຍນາງ ອາລີ ວົງນໍບຸນທຳ ໄດ້ມີຄຳເຫັນໂອ້ລົມ, ໂດຍສະຫາຍໄດ້ເນັ້ນໃຫ້ຄະນະໜ່ວຍພັກ, ສະມາຊິກພັກທຸກສະຫາຍ ພ້ອມກັນນຳເອົາເນື້ອໃນຈິດໃຈກອງປະຊຸມໃນຄັ້ງນີ້ ໄປເຜີຍແຜ່ໃນແຕ່ລະໜ່ວຍພັກຂອງຕົນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ບັນລຸຕາມຄາດໝາຍ. ໃນຕອນເຊົ້າວັນທີ 21 ພະຈິກນີ້, ຢູ່ທີ່ສະໂມສອນຫ້ອງວ່າການແຂວງສະຫວັນນະເຂດ ໄດ້ຈັດພິທີປາຖະກະຖາເພື່ອລະນຶກວັນສາກົນ ເພື່ອລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ປະຈຳປີ 2025 ພາຍໃຕ້ຫົວຂໍ້ ຮ່ວມກັນເພື່ອຍຸຕິຄວາມຮຸນແຮງທາງດ້ານດິຈິຕອລຕໍ່ແມ່ຍິງ ແລະ ເດັກຍິງ, ໂດຍການປາຖະກະຖາຂອງທ່ານນາງ ສີສະຫວັດ ໂຄດທະວົງສາຫາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ປະທານຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນແຂວງ, ຄະນະພະແນກການກົມກອງອ້ອມຂ້າງແຂວງ, ຄະນະຮາກຖານຄະນະພັກ, ຄະນະສະຫະພັນແມ່ຍິງນະຄອນ ແລະ ໜ່ວຍແມ່ຍິງອ້ອມຂ້າງເຂົ້າຮ່ວມ. ໃນພິທີ, ພາຍຫຼັງໄດ້ຮັບຊົມສິລະປະວັນນະຄະດີຈາກພາກສ່ວນກຳລັງປ້ອງກັນຄວາມສະຫງົບແລ້ວ, ຍັງໄດ້ມີການຖາມຕອບຄວາມຮູ້ຮອບຕົວກ່ຽວກັບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ເພື່ອມອບຂອງລາງວັນເປັນທີ່ລະນຶກຕື່ມອີກ. ຈາກນັ້ນກໍໄດ້ຮັບຟັງການປາຖະກະຖາຂອງທ່ານນາງ ສີສະຫວັດ ໂຄດທະວົງສາ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ເຊິ່ງທ່ານໄດ້ກ່າວວ່າ ປະຫວັດຄວາມເປັນມາຂອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ຄວາມເປັນມາ ແລະ ສາເຫດຂອງຄວາມຮຸນແຮງຕໍ່ແມ່ຍິງ, ຄວາມຮຸນແຮງຕໍ່ແມ່ຍິງເກີດຂຶ້ນໄດ້ທຸກເວລາ ໃນທຸກສະຖານທີ່ ໂດຍບໍ່ຈຳແນກຊັ້ນວັນນະ, ເຊື້ອຊາດ, ສາສະໜາ, ວັດທະນະທຳ, ຖານະໃນສັງຄົມ, ລະດັບການສຶກສາ ແລະ ຍັງສືບຕໍ່ແຜ່ລາມໃນຂອບເຂດທົ່ວໂລກ. ສາເຫດຕົ້ນຕໍ ແລະ ຮາກເຫງົ້າຂອງຄວາມຮຸນແຮງຕໍ່ແມ່ຍິງ ຈາກບົດສຶກສາຂອງເລຂາທິການໃຫຍ່ຂອງອົງການສະຫະປະຊາຊາດ ພາຍໃຕ້ຫົວຂໍ້ ຍຸຕິຄວາມຮຸນແຮງຕໍ່ແມ່ຍິງ ຈາກຄຳເວົ້າໄປສູ່ການກະທຳ. ຄວາມຮຸນແຮງຕໍ່ແມ່ຍິງເກີດຈາກຄວາມບໍ່ສົມດຸນດ້ານອຳນາດລະຫວ່າງຍິງຊາຍ ແລະ ການຈຳແນກຕໍ່ແມ່ຍິງທີ່ປະຫວັດສາດປະໄວ້. ຄວາມຮຸນແຮງຕໍ່ແມ່ຍິງເປັນທັງສາເຫດ, ຜົນກະທົບ ແລະ ເປັນອຸປະສັກທີ່ກີດຂວາງຄວາມກ້າວໜ້າຂອງແມ່ຍິງ ແລະ ການບັນລຸຄວາມສະເໝີພາບຍິງຊາຍ. ປັດໄຈຄວາມສ່ຽງສຳລັບຄວາມຮຸນແຮງຕໍ່ແມ່ຍິງ ຕິດພັນກັບບັນຫາເຊື້ອຊາດ, ຊົນເຜົ່າ, ສາສະໜາ, ຊົນຊັ້ນ, ອາຍຸ, ຄວາມພິການ ແລະ ຄວາມນິຍົມທາງເພດ. ນອກຈາກນີ້ຍັງມີບັນຫາວັດທະນະທຳ, ຮີດຄອງປະເພນີ ແລະ ຄວາມເຊື່ອຖືງົມງວາຍທີ່ຫຼ້າຫຼັງ, ມາດຖານຂອງສັງຄົມທີ່ແຕກຕ່າງກັນຕໍ່ເພດຍິງ ແລະ ເພດຊາຍ, ຊ່ອງວ່າງທາງກົດໝາຍ, ສະພາບເສດຖະກິດສັງຄົມ ແລະ ອື່ນໆ. ຮູບແບບຂອງຄວາມຮຸນແຮງຕໍ່ແມ່ຍິງ ເປັນຕົ້ນ ຄວາມຮຸນແຮງທີ່ເກີດຈາກການກະທຳຂອງສະມາຊິກໃນຄອບຄົວ, ຄວາມຮຸນແຮງທີ່ເກີດຈາກການກະທຳຂອງບຸກຄົນອື່ນທີ່ບໍ່ແມ່ນຄົນໃນຄອບຄົວ. ປະເພດຂອງຄວາມຮຸນແຮງຕໍ່ແມ່ຍິງຄື ຄວາມຮຸນແຮງທາງດ້ານຮ່າງກາຍ, ການທຸບຕີ, ການກັກຂັງ, ການທໍລະມານໃນຮູບແບບຕ່າງໆ ແລະ ຄວາມຮຸນແຮງທາງດ້ານຈິດໃຈ, ຄວາມຮູ້ສຶກ, ຄວາມດູໝິ່ນກຽດສັກສີ, ການປ້ອຍດ່າ, ການເມີນເສີຍ, ການປ່ອຍປະລະເລີຍ, ການນອກໃຈ, ບໍ່ໃຫ້ກຽດ ແລະ ອື່ນໆ. ຄວາມຮຸນແຮງທາງເພດ, ການຂົ່ມຂືນ, ທຳຊຳເລົາ, ການລ່ວງລະເມີດທາງເພດ, ການລວນລາມທາງເພດ, ການເອົາລັດເອົາປຽບ ແລະ ການຂູດຮີດທາງເສດຖະກິດ, ການປະຕິເສດບໍ່ໃຫ້ແມ່ຍິງມີສ່ວນຮ່ວມໃນການຄຸ້ມຄອງການເງິນຂອງຄອບຄົວ, ບໍ່ອະນຸຍາດໃຫ້ແມ່ຍິງໄປເຮັດວຽກ, ເອົາເງິນຂອງແມ່ຍິງໄປໃຊ້ເພື່ອຜົນປະໂຫຍດສ່ວນຕົວ ໂດຍບໍ່ໄດ້ຮັບອະນຸຍາດຈາກຜູ້ກ່ຽວ, ບັງຄັບໃຫ້ແມ່ຍິງເປັນຜູ້ສ້າງລາຍຮັບເຂົ້າເຮືອນເປັນຕົ້ນຕໍ, ປະຕິເສດບໍ່ໃຫ້ແມ່ຍິງເຂົ້າເຖິງຂໍ້ມູນກ່ຽວກັບການເງິນ ແລະ ບໍ່ໃຫ້ເຂົ້າເຖິງແຫຼ່ງທຶນ. ຮູບການ ແລະ ລະດັບຄວາມຮຸນແຮງຕໍ່ແມ່ຍິງຂຶ້ນກັບສະພາບຕົວຈິງທາງການເມືອງ ແລະ ລະດັບການພັດທະນາດ້ານເສດຖະກິດ, ວັດທະນະທຳ, ສັງຄົມ, ການໂຄສະນາຜ່ານສື່ຕ່າງໆ ທີ່ສະແດງອອກເຖິງຄວາມຮຸນແຮງ ອັນພົ້ນເດັ່ນໃນຍຸກໂລກາພິວັດແຫ່ງການເຂົ້າເຖິງ ແລະ ຊົມໃຊ້ເທັກໂນໂລຊີຂໍ້ມູນຂ່າວສານຢ່າງກວ້າງຂວາງ ແມ່ນໄດ້ເກີດມີຄວາມຮຸນແຮງຕໍ່ແມ່ຍິງ ແລະ ເດັກໃນຮູບການໃໝ່ ຄື ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຜ່ານອິນເຕີເນັດ ແລະ ໂທລະສັບມືຖື. ພ້ອມກັນນີ້ກໍຍັງມີຮູບແບບການຄ້າມະນຸດສາກົນ ແລະ ຄວາມຮຸນແຮງທີ່ຕິດພັນກັບການເຄື່ອນຍ້າຍແຮງງານທີ່ຜິດກົດໝາຍ ແລະ ອື່ນໆ. ຄວາມຮຸນແຮງຕໍ່ແມ່ຍິງເມື່ອເກີດຂຶ້ນແລ້ວໄດ້ມີຜົນກະທົບຍາວນານຕໍ່ກັບໂຕແມ່ຍິງ ແລະ ລູກເຕົ້າຂອງເຂົາເຈົ້າ, ຕະຫຼອດຮອດຜົນກະທົບຕໍ່ຊຸມຊົນ ແລະ ທົ່ວສັງຄົມ. ເວົ້າລວມ, ເວົ້າສະເພາະແມ່ຍິງທີ່ຖືກຄວາມຮຸນແຮງ ແມ່ນປະເຊີນກັບບັນຫາດ້ານສຸຂະພາບ, ລວມທັງສຸຂະພາບຈະເລີນພັນ. ພ້ອມກັນນັ້ນ, ຄວາມສາມາດຂອງເຂົາເຈົ້າທີ່ຈະຫາລ້ຽງຊີບ ແລະ ເຂົ້າຮ່ວມຊີວິດໃນສັງຄົມກໍຫຼຸດໜ້ອຍຖອຍລົງ. ສ່ວນລູກເຕົ້າກໍປະເຊີນກັບຄວາມສ່ຽງຢ່າງໃຫຍ່ຫຼວງທາງດ້ານສຸຂະພາບ, ບັນຫາການສຶກສາ ແລະ ການປະພຶດຕົວທີ່ຜິດປົກກະຕິ. ຄວາມຮຸນແຮງຕໍ່ແມ່ຍິງເປັນສາເຫດເຮັດໃຫ້ຫຼຸດຜ່ອນຊັບພະຍາກອນມະນຸດທີ່ສາມາດອອກແຮງງານໄດ້ຢ່າງເຕັມສ່ວນ, ອັນສົ່ງຜົນກະທົບທາງລົບຕໍ່ການຜະລິດໃນຄອບຄົວ, ກໍຄືການສ້າງສາພັດທະນາລວມຂອງປະເທດຊາດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ທີ່ຮູ້ກັນໃນນາມຮ້ານຫັດຖະກຳປ້າຄຳແສນ, ຕັ້ງຢູ່ບ້ານໂພນມີ ເມືອງວຽງຄຳ ແຂວງວຽງຈັນ, ເປັນອີກສະຖານທີ່ສືບສານສີໄມ້ລາຍມືທີ່ປານີດ ແລະ ງົດງາມຂອງແມ່ຍິງລາວ. ບໍລິຫານໂດຍທ່ານນາງ ສົມເພດ ໂຄດສີເມືອງ, ເປັນຜູ້ສືບທອດຮຸ່ນທີສອງຈາກຜູ້ເປັນແມ່ຄື ທ່ານນາງ ຄຳແສນ ໂຄດສີເມືອງ ທີ່ເປັນຜູ້ລິເລີ່ມທຸລະກິດດັ່ງກ່າວ ຈາກການເຮັດໃຊ້ເອງໃນຄອບຄົວ ຈົນກາຍເປັນທຸລະກິດທີ່ເຕີບໃຫຍ່ໃນປັດຈຸບັນ. ເລີ່ມທີ່ເຮັດມານີ້ກະແມ່ນ ເລີ່ມຕົ້ນລະແມ່ນປ້າຄຳແສນເນາະ ຜູ້ເປັນແມ່ ເພິ່ນກະເຮັດມາແຕ່ຍັງນ້ອຍພຸ້ນແຫຼະ ເຮັດມາລະກະຕ່ຳຫູກໃຫ້ເອື້ອຍໃຫ້ນ້ອງນຸ່ງເນາະ ຕໍ່ມາລະກະຈຶ່ງມາແຕ່ງງານ ແຕ່ງງານລະກະຕ່ຳຫູກລ້ຽງລູກ ຈົນວ່າລູກໄດ້ຮຽນຈົບມະຫາວິທະຍາໄລເນາະ ຈາກນັ້ນກະຖືອາຊີບຕ່ຳຫູກຫັ້ນແຫຼະມາເລື້ອຍໆ ລະຈົນມາຮອດປີ 1996 ເນາະ ລະກະເລີຍ ຂ້າພະເຈົ້ານີ້ກັບແມ່ກະເລີຍມີແນວຄິດວ່າ ລອງເຮັດຂາຍເບິ່ງຫັ້ນນະ ຮູ້ສຶກວ່າມັນກະມີຄົນສົນໃຈຫຼາຍຫັ້ນນະ ກະເລີຍລອງເຮັດຂາຍເບິ່ງ. ເບື້ອງຕົ້ນເພິ່ນກະມີທຶນ 350,000 ກີບ ມີເຄືອຫູກເຄືອໜຶ່ງ ຟືມດັງໜຶ່ງ ກີ່ດັງໜຶ່ງເນາະ ລະຫຼັງຈາກເຮັດໄປກະຮູ້ສຶກວ່າລູກຄ້າສົນໃຈຫຼາຍ ກະຈຶ່ງມາຄິດວ່າ ມາຍຶດຖືອາຊີບຫັດຖະກຳນີ້ເປັນຫຼັກເນາະ ໂດຍທີ່ເຮົາກໍມີເປົ້າໝາຍຢູ່ສາມຢ່າງ ຄື ອັນທີໜຶ່ງກໍແມ່ນແບບວ່າ ສ້າງຜະລິດຕະພັນຫັດຖະກຳໃຫ້ກາຍເປັນສິນຄ້າ, ອັນທີສອງກໍຄື ສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ຊຶ່ງວ່າງຈາກລະດູການຜະລິດນະ ລະໃຫ້ເຂົາເຈົ້າມີອາຊີບເສີມ ລະໃຫ້ມີລາຍຮັບເຂົ້າສູ່ຄອບຄົວ. ອັນທີສີ່ກໍເປັນການສົ່ງເສີມ ແລະ ອະນຸລັກສີໄມ້ລາຍມືຂອງເອື້ອຍນ້ອງແມ່ຍິງ ລະກະແບບລັກສະນະໃຫ້ແບບຕິດພັນກັບຮັກສາອາຊີບດັ່ງເດີມເນາະ ແລະ ພູມປັນຍາທ້ອງຖິ່ນໃຫ້ຕິດພັນກັບວິຖີຊີວິດແບບຊຸມຊົນຫັ້ນນະ. ຜ່ານໄລຍະເວລາມາຫຼາຍປີ, ສູນຫັດຖະກຳຕ່ຳແຜ່ນໄດ້ມີຜະລິດຕະພັນຫຼາກຫຼາຍຂຶ້ນ ເປັນຕົ້ນ ຜ້າສິ້ນມັດໝີ່ໄໝ ແລະ ຝ້າຍ, ແຜ່ນແພຕັດເສື້ອ, ຜ້າພັນຄໍ, ແພໂຊຟາ, ແພປູໂຕະ, ແພຮອງຈານ, ຈອກ, ເຄື່ອງຝາກຂອງຕ້ອນ, ເຄື່ອງຈັກສານ, ກະເປົາປະຍຸກ, ເຄື່ອງປະດັບ ແລະ ຜະລິດຕະພັນອື່ນໆ, ມີລູກຄ້າທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມ ແລະ ອຸດໜູນເປັນຈຳນວນຫຼວງຫຼາຍ. ຫຼັງຈາກມີຜົນຕອບຮັບເນາະ ຮອດປີ 2004 ພວກເຮົາກໍຄືຂຶ້ນທະບຽນເປັນທາງການເນາະ ກັບຫ້ອງການການຄ້າແຂວງວຽງຈັນເນາະ. ກະຫຼັງຈາກນັ້ນພວກເຮົາກໍໄດ້ຮັບການສະໜັບສະໜູນ ໄດ້ໃຫ້ທິດຊີ້ນຳຈາກອຳນາດການປົກຄອງ ໂດຍສະເພາະກໍແມ່ນທາງເມືອງ ທາງແຂວງເນາະ ແລ້ວກະທາງກະຊວງອຸດສາຫະກຳການຄ້າ ແລ້ວກະມີທາງແມ່ຍິງ ແລ້ວກະມີທາງທ່ອງທ່ຽວເຂົ້າມາສະໜັບສະໜູນເລື່ອງວິຊາການເບາະ ເລື່ອງໃຫ້ຝຶກອົບຮົມຫຼາຍໆດ້ານ ດ້ານການຕະຫຼາດເບາະ ເລື່ອງການຜະລິດຕະພັນເບາະນະ. ຈຸດທີ່ເປັນເອກະລັກກໍຄືພວກເຮົາ ເປົ້າໝາຍຂອງເຮົາກໍຄື ກ່ອນເຮົາຊິເຮັດເນາະ ເຮົາກໍມີເປົ້າໝາຍວ່າເຮົາຈະເອົາລູກຄ້າປະເພດໃດເນາະ ເຮົາກໍຄືຍຶດຖືການຕ່ຳຫູກເນາະ ສິນຄ້າຂອງເຮົາຕ່ຳຫູກກໍຄືເປັນສິ້ນເນາະ ເບື້ອງຕົ້ນນີ້ຈະແມ່ນເຮັດສິ້ນໃຫ້ເອື້ອຍນ້ອງແມ່ຍິງ. ເ ປົ້າໝາຍລູກຄ້າກໍຄືພວກພະນັກງານ, ນັກຮຽນ ແລ້ວກໍມີແມ່ບ້ານ ແລ້ວກໍມີນັກທ່ອງທ່ຽວມາແວະຊື້ເນາະ. ຈາກນັ້ນເຮົາກໍຂະຫຍາຍອອກມາເປັນຜ້າຕັດເສື້ອ ແລ້ວກໍມີພວກຈັກສານເຂົ້າມານຳ ແລ້ວກໍມີຜະລິດຕະພັນຂອງຕ້ອນຂອງຝາກ ແລະ ປັດຈຸບັນນີ້ເຮົາກະຊ່ວຍສົ່ງເສີມພວກກຸ່ມໂອດອບນຳກັນ ຄືພວກເຮັດກະຕ່າຂອງຂວັນ ເພື່ອໃຫ້ຜະລິດຕະພັນ ຜະລິດ ມີແຜ່ນແພ ມີຈັກສານ ແລ້ວກະມີພວກປຸງແຕ່ງອາຫານໃຫ້ມາໄດ້ຂາຍໄປນຳກັນຫັ້ນນະ. ເພາະວ່າເວລາແຂກເພິ່ນຊື້ໄປຕ້ອນແຂກກະຕ່າໜຶ່ງ ມັນຈະຊ່ວຍໄດ້ຫຼາຍກຸ່ມຫັ້ນນະ. ກໍເລີຍຊ່ວງນີ້ເຮົາຂະຫຍາຍໄປເລື່ອງໂຕຂອງຕ້ອນຂອງຝາກນີ້ອີກເນາະ. ປັດຈຸບັນ, ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ຮ້ານຫັດຖະກຳປ້າຄຳແສນ ແມ່ນໄດ້ຮັບຄວາມນິຍົມຈາກສັງຄົມຫຼາຍພໍສົມຄວນ, ເຊິ່ງສະແດງອອກຈາກການທີ່ໄດ້ຮັບການຍ້ອງຍໍ ໂລ່ລາງວັນຈາກພາກສ່ວນຕ່າງໆໃນໄລຍະຜ່ານມາ ເຊັ່ນ ຫຼຽນໃຊ້ແຮງງານຊັ້ນ 3 ຂັນລາງວັນຈາກສະມາຄົມຫັດຖະກຳປີ 2017, ຂັນລາງວັນຜະລິດຕະພັນດີເດັ່ນຈາກລັດຖະມົນຕີກະຊວງອຸດສາຫະກຳການຄ້າປີ 2019, ຂັນລາງວັນຜະລິດຕະພັນດີເດັ່ນຈາກອົງການເຈໂທ, ໃບຍ້ອງຍໍ, ໃບຊົມເຊີຍຂັ້ນເມືອງ, ຂັ້ນແຂວງ, ຂັ້ນກະຊວງ ແລະ ອີກຫຼາກຫຼາຍລາງວັນ. ແຕ່ເຖິງຢ່າງໃດກໍຕາມ, ທາງສູນຫັດຖະກຳກໍຍັງປະສົບບັນຫາຂາດແຄນແຮງງານ ເນື່ອງຈາກໄດ້ຮັບຜົນກະທົບຈາກສະພາບເສດຖະກິດ, ສະພາບການແຜ່ລະບາດຂອງພະຍາດໂຄວິດ-19, ຂາດແຮງງານທີ່ມີປະສົບການ ແລະ ສີມືປານີດ. ຂໍ້ສະດວກກໍຄື ໜຶ່ງມາ ເຮົາໃຊ້ພູມປັນຍາທ້ອງຖິ່ນເນາະ ອັນທ່າແຮງຂອງເຮົາ, ອັນທີສອງກໍເປັນວັດຖຸໃນທ້ອງຖິ່ນ, ອັນທີສາມກໍຄືເຮົາມີຮ້ານຄ້າຢູ່ໃນກັບທີ່ເນາະ ແລ້ວເຮົາກໍມີສົ່ງອອກທາງຕ່າງແຂວງ ແລ້ວກໍຕ່າງປະເທດກໍມີຫັ້ນນະ ຂໍ້ສະດວກເນາະ. ບັດນີ້ຂໍ້ຫຍຸ້ງຍາກຄືປັດຈຸບັນຫຼັງຈາກໂຄວິດເຂົ້າມາ ມັນໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງເນາະ. ເຮົາໃຫ້ຄົນໄປຕ່ຳຫູກຢູ່ບ້ານ ແລ້ວກະເຮົາເອົາວຽກໃຫ້ເຂົາເຈົ້າ ແລ້ວຕໍ່ມາກໍມີການເລື່ອງຜະລິດກະສິກຳໃຫ້ຫຼາຍຂຶ້ນເນາະ. ຫຼັງຈາກຜະລິດກະສິກຳຫຼາຍຂຶ້ນລະ ດຽວນີ້ອັນແຮງງານພັດເປັນກຸ່ມດຽວເນາະ. ບັດນີ້ຫຼັງຈາກເຮົາມີອໍເດີພວກຜ້າໄໝແມ່ນຫຍັງທີ່ເຂົ້າມາຫຼາຍ ບັດນີ້ເຮົາຂາດແຄນແຮງງານ. ຂໍ້ຫຍຸ້ງຍາກຂອງພວກເຮົາ ຄືຊ່ວງນີ້ຂາດແຮງງານ ອັນພວກເລື່ອງການກະເສດຫັ້ນ ແລ້ວມັນມີຕ່າງປະເທດມາລົງທຶນຫຼາຍເນາະ ແລ້ວເຂົາເຈົ້າຈະໃຫ້ຄ່າແຮງງານຫຼາຍ. ແລ້ວຕໍ່ມາລະແຮງງານເຮົາກຸ່ມໜຶ່ງກໍໄປເຮັດວຽກຕ່າງປະເທດ ກໍເລີຍຊ່ວງນີ້ເຮົາຂາດແຄນແຮງງານ ແລ້ວກໍຜູ້ສືບທອດ ເພາະວ່າແຕ່ເກົ່າມັນມີແຕ່ລຸ້ນແມ່ລຸ້ນຫຍັງຂຶ້ນໄປເນາະ ທີ່ເຮັດຫັດຖະກຳ ແຕ່ລະຄົນກໍສາມາດສົ່ງລູກຮຽນຈົນຈົບ ແລ້ວບັດນີ້ກໍເລີ່ມເຖົ້າລະ ແຕ່ວ່າຜູ້ທີ່ສືບທອດຍັງບໍ່ມີຫັ້ນນະ. ໃຜກໍຄິດວ່າວຽກຫັດຖະກຳເປັນວຽກທີ່ແບບວ່າບໍ່ມີໜ້າມີຕາຊັ້ນເຖາະໄປເນາະ ແລ້ວຄົນລຸ້ນໃໝ່ບໍ່ຄ່ອຍສົນໃຈປານໃດ ແລ້ວເພາະວ່າມັນໄດ້ໃຊ້ຄວາມອົດທົນຫຼາຍນະ ໂຕນີ້ນະ. ເຈົ້າ ກະມີວາງທິດທາງ ຄືກະຊິມີແຜນຝຶກອົບຮົມກ່ຽວກັບເລື່ອງຝຶກອົບຮົມເລື່ອງອັນວິຊາການໃຫ້ສະມາຊິກເນາະ ເພາະວ່າກະກຳລັງຂໍອັນຂຽນແຜນເພິ່ນຢູ່ຫັ້ນນະ. ເຈົ້າ ມັນມີຝຶກຕັດຫຍິບ ຝຶກມັດໝີ່ເບາະ ແລ້ວກະຝຶກພວກການແພັກເກດຈິງ ແລ້ວກະເລື່ອງອອນລາຍເນາະ. ອັນສຸດທ້າຍນີ້ເນາະ ກໍຝາກຫາເອື້ອຍນ້ອງແມ່ຍິງ ແລ້ວກໍໄວລຸ້ນທີ່ກຳລັງຊອກວຽກເຮັດຫັ້ນນະ. ຖ້າເຮົາມີເວລານະ ໃຊ້ເວລາໃຫ້ມີປະໂຫຍດນະ ກ່ຽວກັບເລື່ອງວຽກຫັດຖະກຳຂອງເຮົາເນາະ ເພາະວ່າຊຸມື້ນີ້ວຽກຫັດຖະກຳມັນກໍເລີ່ມນ້ອຍລົງ ແຕ່ວ່າຕ່າງປະເທດເຂົາເຈົ້າຈະມາສົນໃຈເລື່ອງໃຫ້ໂອກາດ ແລະ ໃຫ້ຄວາມສຳຄັນຂອງວຽກງານຫັດຖະກຳນີ້ຫຼາຍ ແລ້ວກໍມີໂອກາດໄດ້ໄປຖອດຖອນບົດຮຽນອີກ ແລ້ວກໍມີໂອກາດໄດ້ໄປສອນຢູ່ຕ່າງປະເທດໄດ້ອີກ. ຄັນຖ້າເຮົາຍຶດອາຊີບນີ້ເປັນຫຼັກນະ ຢາກໃຫ້ຫັນວ່າເອົາອາຊີບນີ້ເປັນຫຼັກ ບໍ່ຢາກໃຫ້ຫັນວ່າເປັນອາຊີບເສີມ. ຜ່ານມານີ້ເຮົາເອົາແຕ່ວ່າເປັນອາຊີບເສີມ ແລ້ວເວລາວ່າງແລ້ວຈຶ່ງເຮັດ ແລ້ວສະນັ້ນມັນກໍບໍ່ທັນກັບຄວາມຕ້ອງການຂອງລູກຄ້າ. ເຈົ້າ ຄັນຖ້າທ່ານໃດສົນໃຈຢາກຮຽນຮູ້ເລື່ອງກ່ຽວກັບການຕ່ຳຫູກເບາະ ເລື່ອງຫຍິບກະເປົາເບາະ ຫຼືວ່າເລື່ອງຈັກສານນະ ພວກເຮົາກໍສາມາດຝຶກອົບຮົມໃຫ້ໄດ້ເນາະ ເພາະວ່າສູນພວກເຮົາກໍມີຄູພ້ອມ ແລ້ວກໍມີສະຖານທີ່ພ້ອມຝຶກໃຫ້ເນາະ. ຕິດຕໍ່ມາທາງໃດ ພວກອັນ ວັອດແອັບ ກໍເບີ 55403594 ເນາະ ຫຼື ເຟສບຸກ ກໍຫັດຖະກຳປ້າຄຳແສນ ຫຼືວ່າຄຳແສນຜ້າໄໝເນາະ. ອັນສະຖານທີ່ນີ້ກໍຕັ້ງຢູ່ບ້ານໂພນໝີ່ ເມືອງວຽງຄຳ ແຂວງວຽງຈັນເນາະ. ເສັ້ນທາງກໍເສັ້ນທາງໂພນໝີ່ຫາທ່າລາດເນາະ ໂຕນີ້ນະ. ແຮງບັນດານໃຈຈາກແມ່ຄຳແສນ ເປັນຜູ້ຍິງຄົນໜຶ່ງທີ່ບໍ່ມີໂອກາດໄດ້ຮຽນໜັງສືຄືຄົນອື່ນ. ຕົ້ນທຶນຂອງຊີວິດກໍມີພຽງໜຶ່ງສະໝອງ, ສອງມື, ສອງກະສວຍ. ສົ່ງລູກຮຽນຈົນຈົບປະລິນຍາ ໄດ້ເປັນສິ່ງທີ່ຊຸກດັນໃນການດຳເນີນທຸລະກິດນີ້ໃຫ້ເຕີບໃຫຍ່ຂະຫຍາຍຕົວ, ມີຄຸນນະພາບ, ເປັນທີ່ນິຍົມຈາກລູກຄ້າທັງພາຍໃນ ແລະ ຕ່າງປະເທດ. ທີ່ສຳຄັນແມ່ນເປັນບ່ອນອະນຸລັກຮັກສາສີໄມ້ລາຍມືຂອງເອື້ອຍນ້ອງແມ່ຍິງລາວ ໃຫ້ຄົງຢູ່ສືບທອດຕະຫຼອດໄປ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.